ຜູ້ສາວບ້ານໃໝ່. ອັນນີ້ຊື່ຫຍັງ? ສາວລິກ. ສາວລິກ. 20 ປາຍຊະຈັ່ງເອົາ 20 ປາຍແລ້ວເຖົ້າບໍ່? ຮະ? ໂອເຄບໍ່? ນັດກັນເລີຍໄດ໋ນີ້ໄດ໋ ບໍ່ແມ່ນຊິຕົວະໄດ້ມື້ໃດ. ໂດຍ. ໂອ້ ສາຍນ້ຳ ບັນຍາກາດດີໆ. ໂອ້ ມາເຈີສາວນ້ອຍ ກຳລັງພາກັນມາອາບນ້ຳ. ສະບາຍດີ. ໂອ້ ໄປເດີບໍ່? ນີ້ພີ່ນ້ອງ ສາຍນ້ຳ ນ້ຳໄປທາງອັນນີ້ຫາ ນ້ຳຫຍັງ? ຮະ? ພາສາບ້ານເຈົ້ານ້ຳຫຍັງອັນນີ້? ນ້ຳເກາະ. ໂອ້ ນ້ຳເກາະເນາະພີ່ນ້ອງເນາະ ໃສເຢັນສະບາຍເລີຍ. ມາອາບນ້ຳຢູ່ນີ້ທຸກມື້ບໍ່? ບໍ່ມີປີງບໍ່ຢູ່ນີ້? ບາງທີກໍອາບ ບາງທີກໍບໍ່ໄດ້ອາບ. ມື້ນີ້ອາບບໍ່? ຢູ່ບ້ານໃດແທ້ເຈົ້າ? ບ້ານໃໝ່ນີ້ບໍ່? ຮູ້ຈັກອ້າຍບໍ່? ເຄີຍເຫັນບໍ່? ເຄີຍເຫັນຢູ່ເນາະ. ຜູ້ນັ້ນແຮ່ງລີ້ຢູ່ແຕ່ແຈປ່າພຸ້ນເນາະ. ຜູ້ສາວບ້ານໃໝ່. ອັນນີ້ຊື່ຫຍັງ? ສາວລິກ. ສາວລິກ. ໂອ້ ເຈົ້າເດຊື່ຫຍັງ? ນ້ອຍ. ຊື່ນ້ອຍ. ໂອ້ ຜູ້ຈົບຜູ້ງາມເນາະ ຊື່ນ້ອຍ. ແຖວໃດ ເຮືອນເຈົ້າແຖວໃດ? ແຄມທາງ. ແຄມທາງນີ້ບໍ່? ໄປທາງຟາກນີ້ລະແມ່ນຟາກຊ້າຍມືນີ້ບໍ່? ໂອ້ ເນາະ ຜູ້ຈົບຜູ້ງາມ. ມື້ໜ້າໄປຖ່າຍຄລິບນຳໄດ້ບໍ່? ໄດ້. ໄດ້ເນາະ. ໂອ້ ເອົາເຟສໄວ້ກ່ອນ ເອົາເຟສໄວ້ກ່ອນ. ມື້ອື່ນໄປໃສມື້ອື່ນ? ໂອ້ ໄປກົນມັນ. ໄກບໍ່ສວນເຈົ້າ? ບໍ່ໄດ້ໄກ. ບໍ່ໄດ້ໄກເນາະ. ເບິ່ງ ເອົາເບີໄວ້ກ່ອນ ເອົາເຟສໄວ້ກ່ອນຈັ່ງສະບາຍ. ເຈີນາງເອກແລ້ວພີ່ນ້ອງເອີຍ ນາງເອກຢູ່ບ້ານດຽວກັນກັບອາລິດເລີຍ. ຄັກເອີຍ ແນວນີ້ ຮະ ອັນ ພາສາຫຍັງ? ພາສາລາວ ພາສາອັງກິດ? ພາສາໄທ. ພາສາໄທບໍ່? ພິມໃຫ້ອ້າຍແດ່. ໂອ້ ໄດ້ນາງເອກງາມເລີຍພີ່ນ້ອງ ຜູ້ຈົບຜູ້ງາມໄດ໋ນີ້ໄດ໋ເນາະ. ເຈົ້າເປັນລູກສາວກົກບໍ່? ບໍ່ ລູກສາວກາງ. ຜູ້ກາງເນາະ. ໂດຍ ຜູ້ກົກຜູ້ກາງ ຜູ້ກົກໄດ້ເອົາຜົວແລ້ວ? ເອົາຜົວແລ້ວ. ຍັງແຕ່ເຈົ້າເນາະ. ເຈົ້າກັບຜູ້ຫຼ້າແມ່ນບໍ່? ໂດຍ ອັນເດ້ ນ້ອງສາວ. ຜູ້ໃດ? ນ້ອງຂ້ອຍຍັງສາມຄົນ ຊື້ໂທລະສັບໃສ່ເສື້ອດຳ. ໃສ່ເສື້ອດຳນີ້ກໍແມ່ນບໍ່? ແມ່ນ. ຜູ້ນັ່ງຢູ່ນີ້ບໍ່? ແມ່ນ ຜູ້ຢືນ. ຜູ້ຢືນນະບໍ່? ໂດຍ. ໂອ້ ເສື້ອດຳຜູ້ຢືນນັ້ນກໍແມ່ນບໍ່? ໂດຍ. ສອງສາມຄົນ ສະເພາະໜ້າຄ້າຍໆກັນໝົດເລີຍເນາະ. ຂຽນບໍ່ອອກ. ສາວນ້ອຍເນາະ. ຈັກປີລະ? 15 ປີ. ໂອ້ ອາຍຸ 15 ປີ ພີ່ນ້ອງເນາະ ໄປກົນມົກກົນມັນນີ້ ຄິດວ່າຊິແລ່ນປົບອ້າຍ ໄຄແລ້ວບໍ່ແລ່ນປົບອ້າຍເນາະ. ຄືວ່າຂຽນບໍ່ອອກ. ບໍ່ອອກບໍ່? ເບິ່ງມາ ອ້າຍຊິຂຽນມາ. ໃສ? ສາວນ້ອຍ ໂອເຄ ສາວນ້ອຍ ນີ້ໆໆ ອອກແລ້ວນີ້. ຜູ້ໃດ? ໃສ? ບໍ່ເຫັນ. ບໍ່ເຫັນບໍ່? ໂດຍ. ແລ້ວ ບໍ່ແມ່ນບໍ່ຢາກເຫັນບໍ່ນີ້? ໃສເບິ່ງກ່ອນ ໃສເນາະ ໂຕໃດເນາະ? ໃສໆ ຮູບໂປຣໄຟນາຍເບິ່ງດູ ໂປຣໄຟ ດຽວແປັບໜຶ່ງ ມາ ອ້າຍຖ່າຍເບິ່ງ ອ້າຍຖ່າຍເອົາກ່ອນ. ໂອເຄ ໄດ້ ໄດ້. ໂອເຄ ໂອ້ ເປີດແຟລຊອີກ ໄດ້ແລ້ວ. ມື້ແລງອ້າຍອັນນັ້ນຫາເດີ. ໂອ້ ຮູບໂຕນີ້ເນາະ ສາວນ້ອຍ ນີ້ ໂອ້ ສາວນ້ອຍ ສາວນ້ອຍ ສາວນ້ອຍບ້ານນາ. ປົກກະຕິແຕ່ລະມື້ໄປເຮັດວຽກຫຍັງ? ເຮັດວຽກກົນມັນ. ກົນມັນຢ່າງດຽວ. ບາງເທື່ອກໍບໍ່ໄດ້ໄປ ບາງເທື່ອກໍໄປ. ບາງເທື່ອກໍໄດ້ໄປ ບາງເທື່ອກໍບໍ່ໄດ້ໄປ. ໂດຍ. ບໍ່ໄດ້ໄປງານລະປືບບໍ່ມື້ຄືນນີ້? ບໍ່ໄດ້ໄປເນາະ. ໂອ້ ເຈົ້າກັບອາລິດນີ້ໃຜອັນນັ້ນເປັນເອື້ອຍ ໃຜເປັນນ້ອງ? ສາວລິດເປັນເອື້ອຍ. ສາວລິດເປັນເອື້ອຍບໍ່? ໂດຍ. ໂອ້ ສາວລິດເປັນເອື້ອຍ ຜູ້ນີ້ເປັນນ້ອງເນາະ ຜູ້ນີ້ລຸ້ນນ້ອງ. ຜູ້ຫົວຮືໆ ນະບໍ່ ນ້ອງເຈົ້ານະ? ໂດຍ. ເອົ້າ ຜູ້ນັ້ນພັດໜ້າຕາອອກໄປອີກແບບໜຶ່ງເນາະ ເຈົ້າອີກແບບໜຶ່ງເນາະ. ອັນນັ້ນຈັກປີ? ປະມານ 13 ປີນະ. 13 ເນາະ ບັກໃຫຍ່ເນາະ ໃຫຍ່ໄວເນາະ. ໂດຍ. ຜູ້ນັ້ນ 13 ປີ ຜູ້ນີ້ 15 ເນາະ ລື່ນກັນ 2 ປີ. ແລ້ວກັບຜູ້ນ້ອຍນະແມ່ນບໍ່? ບໍ່ແມ່ນ. ບໍ່ແມ່ນເນາະ. ໝູ່ ຫັ້ນເດ້ ເອື້ອຍລາວ. ໂອ້ ນັ້ນເອື້ອຍ. ໂອ້ ອັນນີ້ສອງອ້າຍນ້ອງ ຖ້າເຈົ້າກໍສອງອ້າຍນ້ອງ. ໂດຍ. ເຈົ້າຊື່ນ້ອຍ ນ້ອງຊື່ ລີພອນ. ລີພອນ. ໃນຜູ້ແຜ່ນະເດ້? ກິກ. ຊື່ກິກ. ໂດຍ. ໂອ້ ຊື່ກິກອີກ ກິກ ກິກລົດບໍ່? ຢາກເປັນກິກ. ອັນນີ້ເດ້ຊື່ຫຍັງ? ຊື່ລິກ. ຊື່ລິກອີກ. ໂອ້ ກິກ ລິກ. ໂອ້ ນ້ອຍ ລີພອນ. ສາວງາມບ້ານປ່າບ້ານໄມ້ ພີ່ນ້ອງເດີ ນີ້ເດີ ເພິ່ນມາໃຊ້ ເຂົາເອີ້ນວ່າມາອາບນ້ຳ ມາຊົມໃຊ້ວິຖີຊີວິດຢູ່ນີ້ຕະຫຼອດເນາະ. ອັນນີ້ແມ່ນສາຍນ້ຳກອກ ພີ່ນ້ອງ. ຢູ່ນີ້ມີປາບໍ່? ມີບໍ່? ໂດຍ. ເປັນວັງສະຫງວນບໍ່? ວັງສະຫງວນຢູ່ລຸ່ມເນາະ. ໂອ້ ວັງສະຫງວນຈະຢູ່ຕົວລຸ່ມພຸ້ນ ພີ່ນ້ອງ. ອັນນີ້ບໍ່ແມ່ນວັງສະຫງວນເນາະ. ຕົວນີ້ນ້ຳກອກ ນ້ຳໃສເລີຍນີ້ ພີ່ນ້ອງນີ້. ນີ້ວິຖີຊີວິດເຂົາເຈົ້າພາກັນມາຊັກຜ້າຢູ່ນີ້ເນາະ ນີ້. ມາຊັກຜ້າ ຖືວ່າແບບຍັງ ວິຖີຊີວິດຍັງດັ້ງເດີມຢູ່ ພີ່ນ້ອງເອີຍ ຍັງດັ້ງເດີມ ດັ້ງເດີມຢູ່ເນາະ. ໄດ້ມາແລ້ວກະຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກ່ອນເນາະ. ອັນນີ້ເປັນຂົວ ຂົວເກົ່າທີ່ຢູ່ນີ້ແຕ່ກ່ອນເນາະ. ນີ້ຈະແມ່ນຂົວໃໝ່ ຂົວທີ່ເຂົາເຈົ້າເຮັດເປັນຂົວໄມ້ໂຕນີ້. ເດ້ ຕົວລົງໄປລຸ່ມນີ້ຈະແມ່ນວັງສະຫງວນ ຫຼືວ່າວັງທີ່ວ່າມີປາທີ່ເຂົາເຈົ້າສະຫງວນໄວ້ ເປັນວັງສະຫງວນຂອງບ້ານເນາະ. ອັນນີ້ເຂົາເຈົ້າ ວິຖີຊີວິດເຂົາເຈົ້າກໍຈະມາຊັກເຄື່ອງເສື້ອຜ້າໜ້າແພ ຢູ່ໃນແຫຼ່ງນ້ຳນີ້ແຫຼະ ເຊິ່ງເປັນນ້ຳຫ້ວຍນ້ຳກອກຢູ່ນີ້ເນາະ. ແຕ່ວ່າສັງເກດເບິ່ງປາຈະບໍ່ຄ່ອຍເຫັນ ປ່າໄມ້ນີ້ທີ່ອຸດົມສົມບູນເລີຍເນາະ. ສາວໆເພິ່ນ ໂອ້ ໂທລະສັບເຄື່ອງໃຜເຄື່ອງມັນເລີຍ. ອາບນ້ຳຢູ່ນີ້ເປັນປະຈຳບໍ່? ເປັນປະຈຳເລີຍ. ໂອ້ ເຮັດມັນເນາະ ອາຊີບຢູ່ບ້ານເນາະ. ໂດຍ. ແມ່ນບໍ່? ຊູມໃກ້ໆເດີ ຈະເຫັນໜ້າຄົນງາມນະ. ແຕ່ມັນຕອບກັບແສງອັນນີ້ມັນເລີຍຢາກມືດ ແຕ່ທາງນີ້ມັນຊິແຈ້ງກວ່າ. ບໍ່ໜາວບໍ່? ອາບນ້ຳຢູ່ພີ້ບໍ່ໜາວບໍ່? ໜາວຄືກັນ. ໜາວເນາະ ໜາວກໍຈຳເປັນແດ່ເນາະ ເປັນຜູ້ສາວເນາະ. ໄປໃສມື້ນີ້? ໄປວຽກໃສມື້ນີ້? ບໍ່ໄດ້ໄປໃສ ຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ຢູ່ເຮືອນໝົດມື້ເລີຍເນາະ. ໂດຍ. ບໍ່ໄດ້ໄປໃສ. ໃຊ້ສັນຍານຫຼັກຫຍັງຢູ່ບ້ານ? ຫຼັກ 9. ຫຼັກ 9 ມີສັນຍານບໍ່? ມີ. ໂອ້ ແຮງຢູ່ບໍ່? ແຮງຢູ່. ແຮງຢູ່ເນາະ ສັນຍານກໍແຮງຢູ່ເນາະ. ສັນຍານໃຈເດແຮງບໍ່? ຫຍອກ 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 ຫຍອກນ້ອງສາວເພິ່ນເນາະ. ໂອ້ ພີ່ນ້ອງ ລົດໄຖກຳລັງມາເລີຍທາງ ຕອກໆໆໆມາເລີຍ. ແຕ່ວ່າມັນຢາກມືດໜ້ອຍໜຶ່ງເດີພີ່ນ້ອງເດີ ມັນມືດເນາະ. ລົດໄຖກຳລັງຂ້າມ ຕອກໆໆໆໄປເລີຍ. ບັນຍາກາດຍາມແລງ ຫາກະອອກມາແຕ່ເຮືອນນ້ອງອາລິດ ອອກມາປຸບແລ້ວກະມາເຫັນນ້ອງໆເພິ່ນກຳລັງຊິພາກັນອາບນ້ຳເນາະ ຫຼືວ່າກຳລັງນັ່ງຫຼິ້ນຢູ່ແຄມນ້ຳ ວ່າງ່າຍຊະ ບໍ່ແມ່ນອາບນ້ຳ ນັ່ງຫຼິ້ນເນາະ ຍັງບໍ່ທັນໄດ້ອາບ. ປົກກະຕິແຕ່ກ່ອນນີ້ ຄັນບໍ່ມີນ້ຳ ນ້ຳນີ້ອາບນີ້ ໄປອາບຢູ່ໃສ? ອາບຢູ່ເຮືອນ. ອາບຢູ່ເຮືອນ. ໂດຍ. ມີນ້ຳສ້າງບໍ່? ນ້ຳບາດານ? ນ້ຳສ້າງ ໂປ່ມເອົາ. ໂອ້ ໂປ່ມເອົາ. ແລ້ວມື້ນີ້ຄິດແນວໃດມາພາກັນມາອາບນ້ຳຢູ່ພີ້? ໝູ່ຊວນໄປ. ໂອ້ ໝູ່ຊວນມາກໍມາເນາະ. ບໍ່ຢ້ານປີງບໍ່? ບໍ່ຢ້ານນະ. ຮະ? ບໍ່ມີປີງ. ບໍ່ມີບໍ່? ໂດຍ. ໂອ້ ບັດອາລິດຄືຢ້ານແທ້ຊັ້ນນະ? ບໍ່ນຳລາວ ລາວບໍ່ເຄີຍອາບນ້ຳຫ້ວຍ. ໂອ້ ລາວບໍ່ເຄີຍອາບນ້ຳຫ້ວຍຈັ່ງຊີ້. ບໍ່ແມ່ນລາວລອຍນ້ຳບໍ່ເປັນບໍ່? ບໍ່ຮູ້ຄືກັນ. ແຕ່ເຈົ້າລອຍນ້ຳເປັນບໍ່? ເປັນຢູ່. ເປັນຢູ່ເນາະ. ໂອ້ ຄືອາຍແທ້ທາງນັ້ນ. ພີ້ ຢ່າມາໃກ້ໆພີ້ ອາຍສຳພາດແດ່. ມື້ອື່ນໄປໃສມື້ອື່ນ? ບໍ່ຮູ້ບໍ່? ໂອ້ ເຮັດໃດເນາະ ຊິຕິດຕໍ່ໄດ້ເນາະ ມື້ອື່ນເນາະ. ບາງເທື່ອກໍໄປກົນມັນ ບາງເທື່ອກໍບໍ່ໄດ້ໄປ. ສວນທາງໃດ? ທາງ ໄກບໍ່? ບໍ່ໄດ້ໄກ. ບໍ່ໄກເນາະ. ໂດຍ. ໃກ້ໆນີ້. ເຄີຍ ຄີຍໄປຫຼິ້ນນຳອາລິດຢູ່ບໍ່? ບໍ່ເຄີຍເນາະ. ແຖວໃດເນາະເຮືອນເຈົ້າ? ອ້າຍເຄີຍຂຶ້ນບໍ່? ອ້າຍເຄີຍໄປບໍ່? ເຈົ້າໄປແລ້ວເທື່ອໜຶ່ງ. ເທື່ອໜຶ່ງເນາະ. ບໍ່ແມ່ນພໍ່ແມ່ເຈົ້າກຳລັງນັ່ງກິນເຂົ້າບໍ່? ຕອນອ້າຍໄປ ອ້າຍໄປເຮັດຫຍັງຕອນນັ້ນ? ໄປຊື້ໜູມື້ນັ້ນ. ໄປຊື້ໜູບໍ່? ໂດຍ. ໂອ້ ອ້າຍຂຶ້ນໄປເຮືອນເຈົ້າແມ່ນບໍ່? ອັນນັ້ນບໍ່ເຮືອນເຈົ້າຫາ? ໂດຍ. ຮູ້ແລ້ວຊັ້ນນະ ໃກ້ໆນັ້ນ. ມື້ອື່ນນີ້ ໂອ້ ເຮັດແນວໃດວະ? ອ້າຍຊິມາເຮືອນອາລິດປະມານຕອນເຊົ້າ ຕອນເຊົ້າ 8 9 10 ປະມານຕອນທ່ຽງ. ຕອນທ່ຽງເຈົ້າຢູ່ເຮືອນໄດ້ບໍ່? ໄດ້. ໄດ້ເນາະ. ອ້າຍຢາກມາຖ່າຍຄລິບນ້ອງ. ໂດຍ. ເຈົ້າຢາກກິນຫຍັງມື້ນີ້ ອ້າຍຊິຊື້ມາໃຫ້ເຮັດກິນ. ຕາມໃຈອ້າຍ. ຕາມໃຈອ້າຍ. ໂດຍ. ບໍ່ ຕາມໃຈນ້ອງອ້າຍກໍໄດ້. ເອົາ ນ້ອງຢາກກິນຫຍັງ? ຊື້ຫຍັງກໍໄດ້. ຊື້ຫຍັງກໍໄດ້. ມັນມີຫຍັງ ມັນມີຢູ່ບໍ່ແຫຼະ ອີ່ຫຍັງກໍໄດ້ນີ້? ຮະ ມີບໍ່? ມັນຄືວ່າແຫຼະເນາະ ມັນບໍ່ມີແນວ ມີບ່ອນຂາຍເນາະ. ສ່ວນຫຼາຍກໍມີແຕ່ເຂົ້າປຸ້ນແມ່ນບໍ່ແຖວນີ້? ເຂົ້າປຸ້ນ ໝີ່ ແບບນັ້ນເນາະ. ໂດຍ. ເຈົ້າເຮັດກິນເປັນບໍ່? ບໍ່ເປັນ. ບໍ່ເປັນເນາະ. ຕຳເປັນບໍ່? ຕຳເຂົ້າປຸ້ນ ຕຳຫຍັງເປັນບໍ່? ເປັນຢູ່. ເປັນຢູ່ເນາະ. ຄັນຕຳເຂົ້າປຸ້ນຕຳຫຍັງພໍໄດ້ຢູ່ເນາະ. ໄດ້ຢູ່. ຄັນຊັ້ນຊິຊື້ເຂົ້າປຸ້ນ ເຂົ້າປຸ້ນໄປຕຳເອົາເນາະ. ໂດຍ. ອາໄສໂຕເມນູທີ່ເຈົ້າເຮັດເປັນເດ້ເນາະ. ເພາະວ່າຖ້າເອົາ ຄັນທີ່ຊື້ໄກ່ຊື້ຫຍັງກໍຢ້ານຈະຕົ້ມບໍ່ເປັນ ແມ່ນບໍ່? ຕ້ອງຝຶກເອົາເດ້ພີ່ນ້ອງເອີຍເນາະ ຕ້ອງຝຶກເອົາ. ສ່ວນຫຼາຍຢູ່ເຮືອນໃຜເຮັດ? ສ່ວນຫຼາຍໃຜເຮັດກິນຢູ່ເຮືອນ? ນ້າສາວ. ໂອ້ ມີນ້າສາວ. ແລ້ວກໍເອື້ອຍໃພ້. ໂອ້ ມີເອື້ອຍໃພ້ອີກ. ໂດຍ. ສ່ວນຫຼາຍຊົນເຜົ່າບຣູນີ້ ຖ້າສົມມຸດວ່າມີເອື້ອຍໃພ້ ມີນ້າສາວ ມີຫຍັງຢູ່ເຮືອນແຫຼະ ຜູ້ເປັນນ້ອງລະຊິບໍ່ຄ່ອຍໄດ້ເຮັດເນາະ. ໂດຍ. ແມ່ນບໍ່? ຈົນເຂົາເຈົ້າ ຖ້າສົມມຸດວ່າບໍ່ມີໃພ້ ເຂົາເຈົ້າອອກເຮືອນ ຫຼືວ່າມີແຕ່ເຈົ້າເປັນເອື້ອຍກົກຢູ່ເຮືອນນີ້ ເຈົ້າຈຶ່ງໄດ້ເຮັດແມ່ນບໍ່? ໂດຍ. ຕອນນັ້ນກໍບໍ່ມີເອື້ອຍໃພ້ກໍຂ້ອຍເຮັດ. ໂອ້ ແຕ່ຖ້າສົມມຸດວ່າບໍ່ມີແລ້ວແມ່ນເຈົ້າເຮັດ. ໂດຍ. ດຽວນີ້ລະມີແລ້ວລະບໍ່ໄດ້ເຮັດ. ໃສ່ກະຕ່າສະບູ ອ້າຍຢາກເບິ່ງກະຕ່າສະບູນັ້ນບໍ່? ໂດຍ. ໂອ້ ປົກກະຕິນີ້ອາບນ້ຳຢູ່ນີ້ ວ່າຂໍອະນຸຍາດ ບໍ່ໄດ້ລະລິລະລວງເດີ. ປົກກະຕິນີ້ອາບນ້ຳນີ້ ນຸ່ງເຄື່ອງໝົດຊຸດອາບເລີຍບໍ່ ຫຼືວ່ານຸ່ງແພອາບ? ນຸ່ງສິ້ນ. ໂອ້ ນຸ່ງຜ້າສິ້ນ. ໂດຍ. ໂອ້ ປະມານນີ້ພີ່ນ້ອງ ຊິນຸ່ງຜ້າສິ້ນ. ໄປໃສສາວກິກ? ຮະ? ໂອ້ ອັນນັ້ນແມ່ນໝົດບໍ່ນັ້ນ? ແມ່ນໝົດບໍ່ນະ ມາອາບນ້ຳບໍ່ນະ? ແມ່ນ. ໂອ້ຍ ເປັນຕາມ່ວນເນາະ ຍຸກນີ້ສະໄໝນີ້ສະບາຍເນາະ ມີອັນນັ້ນແຫຼະ ມີໂທລະສັບເນາະ ສະດວກສະບາຍແມ່ນບໍ່? ໂດຍ. ມານັ່ງລົມຢູ່ນີ້ບໍ່ຢາກໄດ້ຈັກເມືອແລ້ວເດ້ນີ້ນະ. ເອົາ ນັ່ງຢູ່ນີ້ແຫຼະ ນັ່ງຈົນມືດຈົນຄ່ຳຢູ່ນີ້ແຫຼະເນາະ. ເຈີຜູ້ສາວນ້ອຍພີ່ນ້ອງເອີຍ. ອ້າວ ເປີດເພງ ອ້າວ ເຮັດ ອ້າຍຊິເຕັ້ນແລ້ວເດ້ນີ້ນະ. ຢູ່ເຮືອນມີໃຜແດ່? ມີຈັກຄົນດຽວນີ້? ທັງໝົດ 11 ຄົນ. ໂອ້ ທັງໝົດ 11 ຄົນ. ໂອ້ ຢູ່ເປັນຄອບຄົວໃຫຍ່ເນາະ. ໂດຍ. ອໍ ມີພໍ່ມີແມ່ ມີອ້າຍມີບໍ່? ມີອ້າຍສອງຄົນ. ເອົາເມຍລະ? ເອົາເມຍຜູ້ດຽວ. ເອົາເມຍຜູ້ດຽວ ແລ້ວເພິ່ນກະແຕ່ງເມຍມາຢູ່ເຮືອນ. ໂດຍ. ໂອ້ ແລ້ວອ້າຍຜູ້ໜຶ່ງຍັງບໍ່ທັນເອົາເນາະ. ໂດຍ. ຄັນອ້າຍບໍ່ລົງມາຄືຊິບໍ່ພໍ້ເຈົ້າເນາະ ແມ່ນບໍ່? ຮະ? ບໍ່ພໍ້ເນາະ ອ້າຍບໍ່ມານີ້ຄືຊິບໍ່ພໍ້. ອ້າຍແນມເຫັນ ອ້າຍນີ້ ອ້າຍໄປກາຍມາກາຍ ອ້າຍແນມຢູ່ໃດ໋. ອ້າຍເຫັນ ອ້າຍວ່າ ເອົ້າ ຜູ້ສາວເຮືອນຫຼັງນັ້ນງາມເດ້ ຢາກໄປຖ່າຍຢູ່ ແຕ່ວ່າຢ້ານເຈົ້າປົບ ຢ້ານເຈົ້າອາຍ ຢ້ານເຈົ້າລີ້ ເຈົ້າແລ່ນອ້າຍ. ແລ່ນບໍ່? ລີ້ບໍ່? ບໍ່ ຊິແລ່ນເຮັດຫຍັງ ເນາະ. ມື້ນັ້ນເດີໄປຫຼິ້ນນຳສາວເລັກ ເຈົ້າມາມື້ເຈົ້າຕົ້ມໄກ່ນຳຂ້ອຍ ແຕ່ຂ້ອຍຢ້ານ ຂ້ອຍບໍ່ເຄີຍໄປຫຼິ້ນ. ເຈົ້າບໍ່ເຄີຍໄປຫຼິ້ນ? ໂດຍ. ໂອ້ ມື້ອ້າຍຂີ່ລົດຈອດຈຶກແລ້ວເຈົ້າປົບເລີຍແມ່ນບໍ່? ໂດຍ. ຂໍໂທດເດີ ອ້າຍບໍ່ຈື່ ມື້ນີ້ເຈົ້າງາມກວ່າມື້ນັ້ນ. ມື້ນີ້ເຈົ້າງາມຫຼາຍ ອ້າຍເລີຍບໍ່ຈຳບໍ່ໄດ້ມື້ນີ້. ອີ່ຫຼີໄດ໋ ມື້ນີ້ໄດ໋ ເວົ້າຄວາມຈິງໄດ໋ນີ້ໄດ໋ເນາະ. ໂອ້ ທີ່ຈິງເຈົ້າກໍໄປຢູ່ເນາະ ແຖວນັ້ນເນາະ. ໄປຢູ່. ແລ້ວມີຜູ້ໜຶ່ງໝູ່ລາວທີ່ປາກກືກເວົ້າບໍ່ໄດ້ນັ້ນບໍ່? ໂດຍ. ແມ່ນບໍ່? ອັນນັ້ນກໍເປັນໝູ່ກັນບໍ່? ແຕ່ໄປຫຼິ້ນນຳກັນຊື່ໆ. ໂດຍ. ເອົ້າ ບັດເຂົາເຈົ້າເຮັດລະປືບນີ້ ມື້ໜຶ້ງເຂົ້ານັ້ນໄດ້ໄປໜຶ້ງຊ່ວຍຢູ່ບໍ່? ນ້ອງຂ້ອຍ ອຍໄປ. ໂອ້ ໃຫ້ນ້ອງໄປລະແລ້ວ. ໂດຍ. ໂອ້ຍເນາະ ຢາກເຈີເດ້ເນາະ ຜູ້ສາວຫຼາຍໆ ໄປໜຶ້ງເຂົ້າເນາະ. ມີງານອີ່ຫຍັງແດ່ ເຂົາຈັ່ງມາຊ່ວຍກັນແບບນີ້? ງານດອງ. ໂອ້ ງານດອງ. ງານດອງນີ້ ສົມມຸດວ່າມື້ອື່ນດອງນີ້ ມື້ນີ້ກະກຽມບໍ່? ໂດຍ. ໂອ້ ມື້ນີ້ຕ້ອງໄປໜຶ້ງເຂົ້າເນາະ. ໂດຍ. ອ່ະ ກະເທີນລະ ອ້າຍນັ່ງກ່ອນເດີ ນັ່ງເປະລົງກ່ອນ. 5 ມື້ກໍກິນດອງໝູ່ໄປ. ອີກ 5 ມື້ບໍ່? ກິນດອງເທົ່ານັ້ນ. ຜູ້ໃດ? ຫັ້ນ. ນີ້ບໍ່? ກັບຜົວລາວ. ໂອ້ ອັນນັ້ນກໍຄືເຂົ້າໄມ້ປາມັນເນາະ. ນີ້ພີ່ນ້ອງ ເອົາ ຂໍອະນຸຍາດເດີ ອຽງກ້ອງນີ້ກ່ອນ ຈະໄດ້ເພິ່ນເຂີນ ຈະໄດ້ເພິ່ນອາຍ. ໂອ້ ອັນນັ້ນກໍຊິເອົາກັນແລ້ວເນາະ. ປະມານອີກ 5 ມື້ແມ່ນບໍ່? ຈັກປີແລ້ວໝູ່ເຈົ້ານະ? ໝູ່ກັນປະມານ 16 ນີ້. ໂອ້ 15 16 ສ່ຳກັນກັບລື່ນກັນໄຂ່ເປັດໄຂ່ໄກ່ເນາະ ກັບເຈົ້າເນາະ. ນີ້ພີ່ນ້ອງ ແຖວນີ້ນີ້ຈະສ້າງຄອບຄົວ ຈະສ້າງຄອບຄົວໄວພີ່ນ້ອງເອີຍເນາະ. ອາຍຸປະມານ 14 15 16 ນີ້ ຈະເລີ່ມມີຄອບຄົວແລ້ວ ແລ້ວກະຈະບໍ່ຄ່ອຍໄດ້ເຫັນຄວາມງາມ ຄວາມສວຍຂອງເຈົ້າຂອງເດ້. ເອົາຜົວແຕ່ນ້ອຍນີ້ ເອົາຜົວແຕ່ນ້ອຍກໍເຮັດວຽກ ເຮັດວຽກແລ້ວກໍໄດ້ລູກ ໄດ້ລູກແລ້ວກໍອັນນັ້ນແຫຼະບັດນີ້ເນາະ ບໍ່ໄດ້ແຕ່ງໂຕແລ້ວແມ່ນບໍ່? ໂດຍ. ເຈົ້າເດ້ ມື້ໃດຊິເອົານີ້? ຮະ? ບໍ່ຢາກເອົາ. ບໍ່ຢາກເອົາເນາະ. ຄັນເອົາແລ້ວເປັນແນວໃດ? ບໍ່ຮູ້ກັນ ຂ້ອຍເຮັດວຽກບໍ່ເກັ່ງ ເລີຍບໍ່ຢາກເອົາ ຢ້ານບໍ່ກຸ້ມເຂົາ. ໂອ້ ເອົາ ຄືວ່າຕ້ອງກຸ້ມເຂົາ? ປົກກະຕິກໍຕ້ອງຜູ້ຊາຍຕິລ້ຽງຜູ້ຍິງ ບໍ່ແມ່ນບໍ່? ລ້ຽງຢູ່ ຮູ້ຢູ່ວ່າລ້ຽງ ແຕ່ວ່າເຮັດວຽກບໍ່ກຸ້ມຫັ້ນ. ໂອ້ ຄວາມໝາຍຄືເຮົາເຮັດວຽກໄປໄຮ່ໄປສວນບໍ່ໄດ້ເນາະ ບໍ່ທົນວຽກເນາະ. ໂດຍ. ເອົາ ຄັນຊັ້ນກໍຕ້ອງບໍ່ຟ້າວເອົາ ໃຫ້ຮອດຈັກ 20 ປາຍຊະຈັ່ງເອົາ 20 ປາຍແລ້ວເຖົ້າບໍ່? ຮະ? ບໍ່ໄດ້ເຖົ້າແລ້ວ. ຢ້ານວ່າ 20 ປາຍແລ້ວເຖົ້າອີກເນາະ. ໂອ້ ລົດຫຼາຍເນາະແຖວນີ້ເນາະ ລົດໄກໄປໄກມາຫຼາຍ. ເອົາ ອ້າຍໄດ້ເຟສເລີຍເດີ. ມື້ອື່ນເຈົ້າຊື່ນ້ອຍເນາະ ມື້ອື່ນຖ້າສົມມຸດວ່າເຈົ້າບໍ່ໄດ້ໄປໃສ ດຽວອ້າຍມາຕອນເຊົ້າ ອ້າຍຊິແວ່ຖາມແມ່ເຈົ້າກ່ອນເນາະ. ອ້າຍຊິແວ່ຖາມ ສາວນ້ອຍຢູ່ເຮືອນບໍ່ ຊີ້ເນາະ. ຄັນວ່າຢູ່ແລ້ວ ອ້າຍຊິມາແວ່ຖ່າຍຄລິບເຈົ້າເດີ. ໂອເຄບໍ່? ນັດກັນແລ້ວເດ້ນີ້ໃດ ບໍ່ແມ່ນຊິຕົວະໄດ້ມື້ໃດ. ໂດຍ. ນັດກັນລຽບຮ້ອຍແລ້ວພີ່ນ້ອງ. ອ້າວ ເຂົາເຈົ້າໄປໃສນີ້? ໂອ້ ເຂົາເຈົ້າຄືຊິກັບແລ້ວນີ້ເນາະ. ຜູ້ສາວປົບມັນເນາະ ບໍ່ມາກ້າມາອາດ. ແມ່ນເຂົາໄປອາດທາງລຸ່ມພຸ້ນບໍ່? ອາດຢູ່ນີ້ມັນເນາະ. ນີ້ລົດເຈາະນ້ຳບາດານພີ່ນ້ອງ. ສົງໄສລົດໜັກແລ້ວແມ່ນຕ້ອງໄດ້ລົງທາງນີ້ໝົດ. ລົດເບົາແລ້ວຂຶ້ນເທິງ ລົດໄຖບໍ່ ລົດຈັກບໍ່ ຂຶ້ນເທິງໄດ້. ແຕ່ຍາມນີ້ຕ້ອງໄດ້ລົງລຸ່ມ ຖ້າເປັນລົດໜັກ ເພາະວ່ານ້ຳມັນເລີ່ມແຫ້ງລົງແລ້ວ ລົງທາງນີ້ເນາະ. ເອົາ ກັບກ່ອນເດີສາວນ້ອຍເດີ. ໄປກັບກ່ອນເດີ. ດຽວຕອນແລງອ້າຍແຊັດຫາເດີ. ຖ້າໄດ້ເຟສແລ້ວ ດຽວອ້າຍຊິຄົ້ນຫາເບິ່ງວ່າມັນຊິເຈີບໍ່ເນາະ. ຊື່ແນວນັ້ນເນາະ ຊື່ສາວນ້ອຍ. ອາລິດເປັນໝູ່ເຈົ້າຢູ່ບໍ່? ບໍ່ໄດ້ເປັນ. ບໍ່ໄດ້ເປັນໝູ່ໃນເຟສ. ກັບກັນເດີນ້ອງໆເດີ. ມື້ອື່ນຊິໄປຫຼິ້ນເຮືອນເຈົ້າໃດ ໃຫ້ໄປບໍ່? ຮະ? ໃຫ້ໄປຢູ່ບໍ່? ໃຫ້ໄປ. ຍິນດີຕ້ອນຮັບ ຊີ້ເນາະ.